ກະຖືວ່າ ໂອ້ຍ ພີ່ນ້ອງເອີຍເນາະ ບັ່ນທອນຈິດໃຈ ຄື FC ເພິ່ນເວົ້າອີ່ຫຼີເດ້ເນາະ. ເພາະວ່າຄົນນະ ພີ່ນ້ອງເອີຍເນາະ ຄົນທັງຄົນໃຫ້ມາຢູ່ແບບຊີ້ເນາະ ແຮກວ່າສັດສາວາສິ່ງວ່າຊັ້ນຊະ ພີ່ນ້ອງເອີຍ. ສະບາຍດີບ່າວ ສະບາຍດີ. ເນາະ ກິນເຂົ້າແລ້ວບໍ່ມື້ນີ້? ກິນກັບຫຍັງເຂົ້າມື້ນີ້? ກິນແຈ່ວ ກິນເຂົ້າກັບແຈ່ວມື້ນີ້. ແມ່ນ ກິນໃສ່ກັນ. ໂອ້ ອາຫານແຊບບໍ່? ແຊບບໍ່ມື້ນີ້? ແຊບ. ໂອ້ ອັນນີ້ແມ່ນຫຍັງນີ້? ຂະໜົມ. ຂະໜົມ. ແມ່ນແຫຼະ. ໃຜເອົາມາໃຫ້? ໂອ້ຍ ໝູ່ ອັນນ່າ ໝູ່ເອົາມາໃຫ້ບໍ່? ນ້ອງຫຼ້າ ສະບາຍດີ ສະບາຍດີເນາະ. ອັນເຮັດຫຍັງຢູ່ເນາະນີ້ເນາະ? ແມ່ນ ລາວຢ້ານງົວຂຶ້ນ. ມັນຫົກເນາະ. ໂດຍ ມັນຫົກ. ໂອ້ ອັນກວາດກອງໄວ້ແລ້ວຈູດໆເນາະ. ຜູ້ດຽວກໍທຸກຜູ້ດຽວ ເນາະ. ເຮົາຍິງຫຼາຍຄົນກໍທຸກຫຼາຍຄົນ. ມີຜູ້ດຽວຈັກຊິປຶກສາໃຜ. ອ່ະ ແລ້ວປ້ອນເຂົ້າໄປເປັນຊີ້ບໍ່? ບໍ່ ບໍ່ໄດ້ປ້ອນ. ບໍ່ ອັນແບບວ່າ ອັນໄລ່ຂອງກິນນາ ແລ້ວກໍເຈົ້າກໍຈັບເຂົ້າ ຍື່ນເຂົ້າໄປຊີ້ບໍ່? ປ້ອນເຂົ້າແນວໃດເບິ່ງ ເຮັດເບິ່ງຢູ່ຊິ. ເອົາຫຍັງເອີຍ ແບບນີ້. ໂດຍ. ໂອ້ຍ ແຕ່ວ່າເອົາບ່ວງເອົາຫຍັງໃຫ້ລາວກໍໄດ້ຢູ່ເນາະ. ຜູ້ໃດເພິ່ນຕອກໃສ່ນີ້ເຫັນບໍ່? ລາວຊົງຊິມ້າງອອກໄດ້ແທ້ວ່າຊັ້ນເນາະ. ລາວເຄີຍມ້າງບໍ່? ລາວເຄີຍຢັນບໍ່? ແຕ່ທຳອິດຄັ້ງນັ້ນລະວ່າ ຂ້ອຍຢາກອອກ ລາວວ່າແນວນີ້. ລາວສັ່ນເຮືອນ ຂ້ອຍຢາກອອກ ຂ້ອຍຢາກໄປ. ຢ່າຂັງຂ້ອຍ ມັນວ່າ. ພີ່ນ້ອງເອີຍເນາະ ຢູ່ສູງຊ້ຳ ປຶບ ປະຕິປະເຕ ແລ້ວກະອັນນີ້ເປັນປອງປາເນາະ ເອົາໄວ້ສູ່ລາວກິນເດີ. ໂດຍ. ອັນນີ້ກະໄຂ່ແຕະໜຶ່ງ ພີ່ນ້ອງເອີຍ ເອົາໄວ້ທອດ ຫຼືວ່າເອົາໄວ້ຕົ້ມສູ່ລາວກິນເນາະ. ໂດຍ. ນີ້ມີແກັດໜຶ່ງ ພີ່ນ້ອງເອີຍ ຝັ່ງໄທພຸ້ນແຫຼະເນາະ. ຢາກຂອບມົກຂອບໃຈເພິ່ນ ຂອບມົກຂອບໃຈຜ່ານກ້ອງເດີເນາະ ອັນພໍ່ໃຈດີຈາກຝັ່ງໄທ. ຂອບໃຈພໍ່ໃຈດີຈາກຝັ່ງໄທເດີ ທີ່ເຮັດບຸນໃຫ້ນ້ອງ ທີ່ຊ່ວຍເຫຼືອນ້ອງ ທີ່ຄິດອີ່ດູອີ່ຕົນນ້ອງ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃນຊີວິດອ້າຍຢາກໄດ້ຫຍັງຂໍໃຫ້ໄດ້ນັ້ນ. ໂດຍ. ຂໍໃຫ້ບໍ່ໄດ້ທຸກບໍ່ໄດ້ຍາກ ເຮັດຫຍັງກໍຂໍໃຫ້ມີແຕ່ມີ. ຝາກເປັນກຳລັງໃຈໃຫ້ເນາະ ບໍ່ຄິດຫຍັງຫຼາຍດອກພີ່ນ້ອງເອີຍ. ນ້ອງເພິ່ນໄຫ້ອີກແລ້ວພີ່ນ້ອງເອີຍ. ເນາະ ກ່ອນອື່ນພີ່ນ້ອງເນາະ ຕັດພາບມາທາງພີ້ພີ່ນ້ອງເອີຍ ກະພົບພໍ້ກັບບ່າວຈັນອີກຄືເກົ່າເນາະ ມື້ນີ້ພີ່ນ້ອງ. ກ່ອນອື່ນທາງບ່າວຈັນເນາະ ພີ່ນ້ອງເນາະ ກະຢາກມາຂອບພະຄຸນທາງພໍ່ໃຈດີພີ່ນ້ອງເອີຍເນາະ ຈາກຝັ່ງໄທ ເພິ່ນບໍ່ໄດ້ປະສົງອອກນາມແຕ່ໃດໆ ພີ່ນ້ອງເອີຍເນາະ. ບໍ່ໄດ້ປະສົງອອກນາມ ບໍ່ຕ້ອງອອກຊື່ອອກສຽງເດີລູກເອີຍ ວ່າຊັ້ນເນາະ. ເພິ່ນໄດ້ສົ່ງເງິນມາໃຫ້ບ່າວຈັນເນາະ ແລ້ວກໍບ່າວຈັນຊື້ເປັນພວກເຄື່ອງຢູ່ຂອງກິນເນາະ ເປັນເຄື່ອງດື່ມພີ່ນ້ອງເອີຍ ເຄື່ອງດື່ມ ນ້ຳດື່ມ ແລ້ວກໍອາຫານການກິນນີ້ແຫຼະ ມາມ່າ ປາກະປ໋ອງເນາະ ພີ່ນ້ອງເນາະ. ຈາກພໍ່ໃຈດີຈາກຝັ່ງໄທ ພີ່ນ້ອງ ໃຫ້ເປັນສະພານບຸນໃຫ້ເນາະ. ກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນເນາະ ພີ່ນ້ອງເນາະ. ມື້ນີ້ທາງບ່າວຈັນພາພີ່ພານ້ອງເຂົ້າມາບ້ານອາດອນອີກເຊັ່ນເຄີຍ ພີ່ນ້ອງເອີຍ. ມື້ນີ້ເນາະ ມາເປັນສະພານບຸນໃຫ້ທາງພໍ່ໃຈດີຈາກຝັ່ງໄທເນາະ ໄດ້ມອບໝາຍໃຫ້ທາງບ່າວຈັນເຂົ້າມາຫາຄອບຄົວນີ້ອີກລອບເນາະ. ຫຼັງຈາກມື້ວານພີ່ນ້ອງ ບ່າວຈັນໄດ້ລົງຄລິບໄປເນາະ ກະມີຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ ຄອມເມັນເຂົ້າມາ ໂອ້ຍ ວ່າຊັ້ນເນາະ ເຫັນແລ້ວກະບັ່ນທອນຫົວໃຈວ່າຊັ້ນພີ່ນ້ອງເອີຍເນາະ. ນ້ຳຕາໄຫຼນຳນ້ອງເພິ່ນ ນ້ອງເພັດພີ່ນ້ອງເອີຍ ຊື່ເພິ່ນເນາະ ອາຍຸ 19 ປີເນາະ ເປັນລູກສາວ ເປັນນ້ອງສາວເນາະ ພໍ່ຕິດຢູ່ໃນຄຸກພີ່ນ້ອງເອີຍ. ແລ້ວກະສ່ວນອ້າຍ ຫຼືວ່າພີ່ຊາຍນີ້ຖືກຂັງບໍລິເວນເນາະ. ໂອ້ຍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ສ່ວນແມ່ກະ ຈ່ອຍຜອມຄິດຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ອອກຈາກວຽກຈາກງານ ນ້ອງເພິ່ນກະມາເບິ່ງແຍງອ້າຍ ມາເບິ່ງແຍງແມ່ເນາະ ຖືວ່າເປັນຜູ້ທີ່ເສຍສະຫຼະ ແລະກະງານໜັກເນາະ ເປັນເສົາຫຼັກກະແມ່ນ ພີ່ນ້ອງເອີຍ ສຳລັບນ້ອງເພັດເພິ່ນວ່າຊັ້ນຊະ. ມື້ນີ້ທາງບ່າວຈັນຂອບພະຄຸນເດີເນາະ ທາງພໍ່ໃຈບຸນຫຼາຍໆ ທີ່ມອບໝາຍທາງບ່າວຈັນເຂົ້າມາຫາເນາະ ແລ້ວກະຊ່ວຍເຫຼືອເຂົ້າມາ ພີ່ນ້ອງເອີຍເນາະ. ກະສາທຸເນາະ ອະນຸໂມທະນາບຸນນຳພໍ່ເພິ່ນຫຼາຍໆເນາະ. ຂໍໃຫ້ພໍ່ຈົ່ງມີແຕ່ຄວາມສຸກກາຍສະບາຍໃຈເດີເນາະ ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາເນາະ. ເອົາ ສາທຸ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນເຂົ້າມາຊ່ວງທ່ຽງ ພີ່ນ້ອງເນາະ. ມື້ນີ້ຊິມາເບິ່ງກ່ອນ ນ້ອງເພິ່ນເຮັດອີ່ຫຍັງຢູ່ ຫຼືວ່າອ້າຍເພິ່ນເປັນຈັ່ງໃດມື້ນີ້ ພີ່ນ້ອງເອີຍເນາະ. ມີຫຼາຍຄົນຢູ່ມື້ວານວ່າ ໄມ້ສ່ຳນັ້ນ ຊິໄປຢູ່ຢູ່ບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ຖ້າເພິ່ນເອົາທ້າວເອົາຫຍັງຢັນ ກໍຄືຊິຫັກແທ້ ບໍ່ໄມ້ກໍໄດ້ ວ່າຊັ້ນເນາະ. ກະມັນແໜ້ນຢູ່ເດ້ ພີ່ນ້ອງເອີຍ ຈັ່ງວ່າເນາະ ອັນນັ້ນກໍໄດ້ ພີ່ນ້ອງ. ດຽວເຂົ້າໄປເບິ່ງໄປຊົມພ້ອມໆກັນອີກ ໄປເນາະ. ເນາະ ເຫັນແລ້ວກະພາບນີ້ກະຖືວ່າ ໂອ້ຍ ພີ່ນ້ອງເອີຍເນາະ ບັ່ນທອນຈິດໃຈ ຄື FC ເພິ່ນເວົ້າອີ່ຫຼີເດ້ເນາະ. ເພາະວ່າຄົນນະ ພີ່ນ້ອງເອີຍເນາະ ຄົນທັງຄົນໃຫ້ມາຢູ່ແບບຊີ້ເນາະ ແຮກວ່າສັດສາວາສິ່ງວ່າຊັ້ນຊະ ພີ່ນ້ອງເອີຍ. ທັງໆທີ່ບ່າວເພິ່ນກະສະພາບຮ່າງກາຍທີ່ສົມບູນແບບເບິດເນາະ ພີ່ນ້ອງເນາະ. ສະບາຍດີບ່າວ ສະບາຍດີ ເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນກັບຫຍັງເຂົ້າມື້ນີ້? ກິນແຈ່ວ ກິນເຂົ້າກັບແຈ່ວມື້ນີ້. ແມ່ນ ກິນໃສ່ກັນ. ໂອ້ ອາຫານແຊບບໍ່? ແຊບບໍ່ມື້ນີ້? ແຊບ. ໂອ້ ອັນນີ້ແມ່ນຫຍັງນີ້? ຂະໜົມ. ຂະໜົມ. ແມ່ນແຫຼະ. ໃຜເອົາມາໃຫ້? ໂອ້ຍ ໝູ່ເອົາມາໃຫ້ບໍ່? ບ່າວເພິ່ນກໍເວົ້າດີເດ້ ພີ່ນ້ອງເອີຍເນາະ. ອ້າຍເນາະ ອັນຢູ່ກັບໃຜມື້ນີ້? ຢູ່ກັບນ້ອງ ນ້ອງ. ໂອ້ ຜູ້ ພີ່ນ້ອງເອີຍ ນ້ອງເພິ່ນຢູ່ທາງຫຼັງບ້ານພີ້ເນາະ. ພີ້ ອ້າຍ ໂອ້ຍ ນ້ອງຫຼ້າ ສະບາຍດີ ສະບາຍດີເນາະ. ອັນເຮັດຫຍັງຢູ່ເນາະນີ້ເນາະ? ແມ່ນ ລ້າງ ຢ້ານງູຂຶ້ນ. ມັນຫົກເນາະ. ໂດຍ ມັນຫົກ. ໂອ້ ອັນກວາດກອງໄວ້ແລ້ວຈູດໆແທ້ເນາະ. ຈູດ. ນີ້ໆ ພີ່ນ້ອງເອີຍ ມັນເປັນງ່າໄມ້ງ່າຕອກ ແລ້ວກໍເປັນເຂົ້າຕົ້ມຂະໜົມທີ່ອັນບ່າວເພິ່ນກິນນີ້ແຫຼະເນາະ. ແລ້ວກໍຖິ້ມລົງນີ້ ແລ້ວມັນກໍຫົກວ່າຊັ້ນຊະ ພີ່ນ້ອງເອີຍ. ນ້ອງເພິ່ນຢ້ານງູຢ້ານແງ້ວ ຢ້ານຂີ້ເຂັບແມງງອດເນາະ ຂຶ້ນຫາອ້າຍ ກໍເລີຍເກັບວ່າຊັ້ນ ພີ່ນ້ອງເອີຍ. ນ້ອງເພັດເນາະ ພີ່ນ້ອງເນາະ. ນີ້ ເອົາ ເກັບ ເກັບ ເກັບຊະ ພີ່ນ້ອງເອີຍ. ເກັບແລ້ວອັນຈຶ່ງພາກັນຈູດເດີ ມື້ອັນຕອນຄ່ຳ ພີ່ນ້ອງເອີຍ. ອ້າໂທ້ເນາະ ມື້ນີ້ແດດອາກາດຮ້ອນເດີ ພີ່ນ້ອງເດີ. ໂອ້ ເມກເປັນສ່ວນຫຼາຍມື້ນີ້ ພີ່ນ້ອງເອີຍເນາະ ອົບເອົ້າຂະໜາດເນາະ. ຂຶ້ນມາພີ້ກ່ອນ ຂຶ້ນມາພີ້ກ່ອນ. ອ້າຍເນາະ ຮ້ອນຊ້ຳມື້ນີ້ ພີ່ນ້ອງເອີຍ. ອ້າໂທ້ ໃສ່ໆໆ ມາ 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 ຊົນຮົ່ມກ່ອນ ພີ່ນ້ອງເອີຍເນາະ. ອ້າຍ ມື້ນີ້ເພິ່ນເວົ້າດີມື້ນີ້ເນາະ. ຟັງສຽງ ເວົ້າໄລ່ຖາມລາວ ລາວກໍເວົ້ານຳ. ເນາະ ມື້ກີ້ນີ້ອ້າຍທັກທາຍລາວ ລາວກະຮູ້ຄວາມເບິດ ພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງກັບຫຍັງ ແລ້ວກະຢູ່ກັບໃຜ ອ້າຍເຈົ້າກະບອກໄດ້ເບິດເລີຍມື້ນີ້ເນາະ. ແມ່ເຈົ້າໄປໃສມື້ນີ້? ແມ່ໄປເສຍຫຍ້າ. ແມ່ໄປເສຍຫຍ້າໃຫ້. ອໍ ເຈົ້ານີ້ເຝົ້າອ້າຍຢູ່ເຮືອນ. ໂດຍ. ແລ້ວຊະ ນ້ອງໆເດ້? ນ້ອງໄປຫຼິ້ນ. ນ້ອງໆ ອັນຈັກຄົນກໍເຈົ້າເວົ້າວານນີ້? ນ້ອງຊາຍສອງຄົນ. ຍັງຜູ້ຊາຍອີກສອງພຸ້ນ. ໂດຍ ສາມພຸ້ນ. ຜູ້ຊາຍສີ່ເດ້. ໂອ້ ຜູ້ຍິງຜູ້ດຽວນ້ອງ. ໂອ້ ເຈົ້າເປັນຜູ້ຍິງຜູ້ດຽວໃນເຮືອນ. ໂດຍ. ເຈົ້າ ເທົ່າກັບຜູ້ຊາຍນີ້ສີ່. ໂດຍ. ກະແມ່ເຈົ້ານີ້ມີລູກຢູ່ຫ້າຄົນເນາະ. ໂດຍ. ເຈົ້າເປັນລູກຜູ້ຍິງຄົນດຽວເດ້ພີ່ນ້ອງເອີຍ. ໂອ້ ນ້ອງເພັດເພິ່ນນີ້ເນາະ ເປັນຜູ້ຍິງຜູ້ດຽວໃນເຮືອນ. ແລ້ວກໍຖືວ່າເປັນຜູ້ທີ່ຮັບຜິດຊອບວຽກເຮືອນໃນຕອນນີ້ເນາະ. ໂດຍ. ຖືວ່າເປັນຜູ້ທີ່ເສຍສະຫຼະອັນວຽກງານ. ອ້າຍ ພີ່ນ້ອງເອີຍ ເອົາ ນັ່ງກ່ອນ ເອົາ ນັ່ງກ່ອນ ລົມກັນກ່ອນໜ້ອຍໜຶ່ງເນາະ. ມີຜູ້ຍິງຜູ້ດຽວກໍທຸກຜູ້ດຽວ ເນາະ. ຜູ້ຍິງຫຼາຍຄົນກໍທຸກຫຼາຍຄົນ. ມີຜູ້ດຽວຈັກຊິປຶກສາໃຜ. ຫຼັງຈາກມື້ວານນີ້ພີ່ນ້ອງເນາະ ທາງບ່າວຈັນ ຫຼືວ່າທາງອ້າຍນີ້ເນາະ ເຂົ້າມາຫາເຈົ້າພີ່ນ້ອງເອີຍ ແລ້ວກໍເຮັດໃຫ້ປ້າລຸງຫຼາຍເນາະ ພີ່ນ້ອງເນາະ ທຸກໆຫົນແຫ່ງທີ່ເພິ່ນໄດ້ເບິ່ງໄດ້ຊົມຄລິບອ້າຍລົງໄປມື້ວານເນາະ ເພິ່ນກໍວ່າມາສຽງດຽວກັນເລີຍພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນກໍ ໂອ້ຍ ວ່າຊັ້ນເນາະ ໜ້າສົງສານວ່າຊັ້ນພີ່ນ້ອງເອີຍ ແລ້ວກໍແນະນຳເນາະ ແນະນຳວ່າຄືບໍ່ພາໄປຮັກສາວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ອ້າຍຂໍຖາມແດ່ ອັນບໍ່ໄດ້ເຄີຍພາລາວໄປເຂົ້າໂຮງແພດໂຮງໝໍຈັກເທື່ອບໍ່? ບໍ່ເຄີຍ ບໍ່ມີເງິນ. ໄປໃສບໍ່ໄດ້. ໂດຍສະເພາະພີ່ນ້ອງທາງຝັ່ງໄທເດ້ພີ່ນ້ອງເນາະ ພີ່ນ້ອງທາງຝັ່ງໄທນີ້ເພິ່ນຄອມເມັນມາຫຼາຍໆ ເພິ່ນວ່າຄືບໍ່ພາໄປປົວ ຖ້າເປັນຝັ່ງໄທນີ້ຄືໜ້າຈະຫາຍເດ້ ເພິ່ນວ່າພີ່ນ້ອງເອີຍເນາະ ປະມານອາການປະມານນີ້ເນາະ ໄປໃຫ້ກິນຫືດກິນຢາ ໃຫ້ເພິ່ນເອົາຫືດເອົາຢາໃສ່ເນາະ ຄືຊິເຊົາ ເພິ່ນວ່າພີ່ນ້ອງເອີຍເນາະ ເພາະວ່າຢູ່ຝັ່ງໄທເພິ່ນມີໂຮງພະຍາບານສະເພາະເນາະ ແຕ່ວ່າຢູ່ຝັ່ງລາວເຮົານີ້ພີ່ນ້ອງເອີຍ ອັນນີ້ກໍຂໍແຈ້ງພີ່ແຈ້ງນ້ອງອີກໜ້ອຍໜຶ່ງເນາະ ເພາະວ່າຢູ່ຝັ່ງລາວເຮົານີ້ບໍ່ຄ່ອຍມີເນາະ. ໂດຍ ບໍ່ຄ່ອຍມີ. ບໍ່ຄ່ອຍມີໂຮງພະຍາບານນັ້ນ ຈິດຕະເວດວ່າເພິ່ນເອີ້ນນະພີ່ນ້ອງເອີຍເນາະ ຈະບໍ່ມີ ຫຼືວ່າມີບໍ່ ຫຼືວ່າຈັ່ງໃດກະຄອມເມັນມາບອກບ່າວຈັນແດ່ເດີພີ່ນ້ອງເດີເນາະ ບ່າວຈັນບໍ່ມີຄວາມຮູ້ໂຕນີ້ ແລ້ວກະບໍ່ເຄີຍຮູ້ຈັກເນາະວ່າໂຮງບານຈິດຕະເວດ ຫຼືວ່າໂຮງບານຄົນສະເພາະຄົນແບບສະຕິບໍ່ດີນີ້ນະ ມີຢູ່ບໍ່ເນາະ. ແຕ່ວ່າທາງທີ່ບ່າວຈັນຮູ້ນີ້ຄືຍັງບໍ່ເຄີຍເຫັນນະພີ່ນ້ອງເອີຍເນາະ. ແລ້ວກະສອງມານີ້ກໍຄືນ້ອງເພິ່ນນີ້ບໍ່ມີງົບເນາະ ບໍ່ມີເງິນພາເພິ່ນປິ່ນປົວວ່າຊັ້ນຊະພີ່ນ້ອງ ລຳພັງຈະຫາເຊົ້າກິນຄ່ຳນີ້ກໍຍັງພໍແຮງແຫຼະເນາະ. ເຮັດວຽກແຕ່ກີ້ກໍເປັນເດັກເສີບ ກໍໝົດຊື້ເຂົ້າກິນ. ເຈົ້າໄປເຮັດອັນເປັນເດັກເສີບອັນໃນຮ້ານອາຫານນະ ເພິ່ນເອົາໃຫ້ເດືອນເທົ່າໃດ? ເດືອນໜຶ່ງ 2 ລ້ານ. ອໍ ເດືອນລະ 2 ລ້ານ. ໂດຍ. ເງິນ 2 ລ້ານຢູ່ບ້ານເຮົານີ້ພີ່ນ້ອງເອີຍ ມັນຈັກຊິວ່າ ຈັກຊິຊື້ຫຍັງໄດ້ແດ່ເນາະ ລຳພັງຊື້ກິນແຕ່ລະມື້ກໍເກືອບວ່າຢາກເບິດແລ້ວວ່າຊັ້ນຊະ. ເດືອນໜຶ່ງ 2 ລ້ານ ແລ້ວນ້ອງກໍຊື້ເຂົ້າກິນຕະຫຼອດ. 2 ລ້ານນີ້ກໍປະມານ 3000 ພີ່ນ້ອງເອີຍເນາະ ເດືອນລະ 3000 ບາດ ຫຼືວ່າລ້ານໜຶ່ງຕໍ່ 1500 ເນາະ 2 ລ້ານກໍ 3000 ເນາະ ຖ້າເປັນເງິນໄທນະ. ວ້າ ຖືກແຮງພີ່ນ້ອງເນາະ ເພິ່ນຈ້າງເນາະ ຢູ່ພີ້ເນາະ. ເອົາຫຍັງໃຫ້ລາວກິນກັບເຂົ້າມື້ນີ້? ໜໍ່ໄມ້. ບ່າວເພິ່ນບອກວ່າກິນກັບແຈ່ວລາວວ່າ. ໜໍ່ໄມ້ກັບແຈ່ວ. ແຊບບໍ່ອ້າຍ ບ່າວ? ແຊບບໍ່ ອັນແຈ່ວໜໍ່ໄມ້? ແຊບຢູ່ເນາະ. ອໍ ດຽວໆ ອັນນັ້ນ ທາງອັນບ່າວຖາມແດ່ ຢາກອັນກິນຫຍັງເປັນພິເສດບໍ່? ເຂົ້ານີ້ຢາກກິນຫຍັງແຮງໆບໍ່? ຢາກກິນຫຍັງບໍ່? ເຈົ້າມາຢາຢ້ານເຈົ້າຕ້ອງເວົ້າ ບໍ່ຢາກເອົາ. ອີ່ຫຍັງກໍໄດ້ນະເນາະ. ລາວບໍ່ຄ່ອຍເລືອກຂອງກິນບໍ່? ບໍ່ຄ່ອຍເລືອກ. ມີຫຍັງກໍກິນ. ນີ້ ອັນນີ້ຖ້ວຍເພິ່ນນະ ເບິ່ງ ຈັບເບິ່ງຢູ່ຫັ້ນນ້ອງ. ລາວກິນນ້ຳຫວານນັ້ນ. ອັນເວລາອັນນັ້ນແຫຼະ ເຈົ້າກໍອັນວ່າປ້ອນເຂົ້າໄປເປັນຊີ້ບໍ່? ບໍ່ ບໍ່ໄດ້ປ້ອນ. ບໍ່ ອັນແບບວ່າອັນໄລ່ຂອງກິນນະ ແລ້ວກໍເຈົ້າກໍຈັບເຂົ້າ ຍື່ນເຂົ້າໄປຊີ້ບໍ່? ປ້ອນເຂົ້າແນວໃດເບິ່ງ ເຮັດເບິ່ງຢູ່ຊິ. ເອົາຫຍັງເອີຍ ແບບນີ້. ໂດຍ. ໂອ້ຍ ແຕ່ວ່າເອົາບ່ວງເອົາຫຍັງໃຫ້ລາວກໍໄດ້ຢູ່ເນາະ. ລາວກິນຫຍັງລາວກໍໃຊ້ບ່ວງກັບໄມ້ຖູ. ເຄີຍບໍ່ ເຄີຍບໍ່ ແບບລາວເອົາບ່ວງເອົາຫຍັງທຳຮ້າຍຕົວເອງຊີ້ ເຄີຍບໍ່? ບໍ່. ບໍ່ເຄີຍເນາະ. ໂດຍ. ກະມື້ວານນີ້ພີ່ນ້ອງເອີຍເນາະ ທາງ ປ້າລຸງເພິ່ນຄອມເມັນມາຫຼາຍຢູ່ເນາະ ວ່າ ອັນມັນກະແຂງແຮງຢູ່ບໍ່ ວ່າຊັ້ນ ມັນກະທົນຢູ່ບໍ່ ອັນມຸງອັນຂັງຂອງອັນມຸງອັນຄອກອັນເພິ່ນນີ້ ວ່າຊັ້ນ ພີ່ນ້ອງເອີຍ. ນີ້ຊິເອີ້ນວ່າໝ່ອງທີ່ວ່າເພິ່ນນອນນີ້ນະ ກັນ ມັນກະແໜ້ນເດ້ເນາະ ພີ່ນ້ອງເອີຍ. ຕະປູ 10 ຜູ້ໃດເພິ່ນຕອກໃສ່ນີ້ ເຫັນບໍ່? ລາວຊົງຊິມ້າງອອກໄດ້ແທ້ ວ່າຊັ້ນເນາະ. ລາວເຄີຍມ້າງບໍ່? ລາວເຄີຍຢັນບໍ່? ແຕ່ທຳອິດຄັ້ງນັ້ນລາວວ່າ ຂ້ອຍຢາກອອກ ລາວວ່າແນວນີ້. ລາວສັ່ນເຮືອນ ຂ້ອຍຢາກອອກ ຂ້ອຍຢາກໄປ. ຢ່າຂັງຂ້ອຍ ມັນວ່າ. ສັ່ນໝົດເຮືອນນີ້ ເນາະ ບຶບບອມບຶບບອມໄດ້ເນາະ. ຂອງແນວຄົນ ພີ່ນ້ອງເອີຍ ຄົນຄົນໜຶ່ງເນາະ ໃຫ້ມາຢູ່ບໍລິເວນຫ້ອມໆແບບນີ້ ອັນນະ ຮ້ອນກໍຮ້ອນ ພີ່ນ້ອງເອີຍ ແດດຕອນເວັນແບບຊີ້ ບໍ່ເຫັນບໍ່ເນາະ? ນີ້ວ່າລາວ ນ້ອງມື້ໜຶ່ງກໍບໍ່ນັ້ນຢູ່ນີ້ ເນາະ. ລາວເປັນຄົນບ້າເນາະ ຢູ່ໄດ້ ຢູ່ໄດ້. ຄັນນ້ອງນີ້ມື້ໜຶ່ງກໍຢູ່ບໍ່ໄດ້ເນາະ. ຄືຕອນນີ້ເພິ່ນບໍ່ໄດ້ລ່າມໂສ້ເດີພີ່ນ້ອງເນາະ ຄືປົດໂສ້ອອກແລ້ວ ເພາະວ່າທາງບ່າວເພິ່ນບໍ່ໄດ້ມີການຄຸ້ມຄັ້ງເນາະ. ໂດຍ ບໍ່ໄດ້ມີການຢາກອອກຢາກຫຍັງ ກະຖືວ່າກັກບໍລິເວນຊື່ໆນະ. ທາງບ່າວເພິ່ນກະນັ່ງນຳເມາະແມະຢູ່ແບບຊີ້ແຫຼະພີ່ນ້ອງເອີຍເນາະ ບໍ່ໄດ້ທຳຮ້າຍຄອກເນາະ. ກໍຖືວ່າຖ້າຄົນຊິອອກອີ່ຫຼີນີ້ບໍ່ຢູ່ເດ້ນີ້ພີ່ນ້ອງເອີຍ. ບໍ່ຢູ່ ຕາມບ່າວຈັນເບິ່ງນີ້ ລາວເຕະເທື່ອດຽວນີ້ກໍຫຼຸດ. ອັນນີ້ກໍຖືວ່າທຳມະດາພີ່ນ້ອງເອີຍເນາະ ກໍສະຫງົບສະຫງ່ຽມຢູ່ ບ່າວເພິ່ນກໍໄດ້. ແລ້ວກໍບໍ່ມີອັນນັ້ນບໍ່ວ່າຊັ້ນເນາະ ປ້າລຸງເພິ່ນຖາມມາ ບໍ່ມີອັນປະຕູໃຫ້ອອກບໍ່ຫັ້ນນະ? ບໍ່ ນ້ອງບໍ່ເຮັດປະຕູໃຫ້ລາວ ເພາະວ່າຢ້ານລາວອອກແລ້ວຢ້ານລາວບໍ່ເຂົ້າມາ. ເອົ້າ ແບບເຮົາເຮັດປະຕູແລ້ວເຮົາກໍເອົາກຸນແຈຄ້ອງໄວ້ອີ່ຫຍັງຊີ້ນະ ເນາະ. ກໍປະຕູເຮົາຊິເປີດນັ້ນ ແຕ່ວ່າຢ້ານເຮົາຊິເປີດມັນອອກນອກແລ້ວຢ້ານມັນບໍ່ເຂົ້າມາ ຢ້ານລາວບໍ່ເຂົ້າຕິ. ໂດຍ. ອັນນີ້ໃຫ້ລາວຢູ່ບ່ອນນີ້ ໃຫ້ລາວເຊົາແລ້ວຈັ່ງຊິໃຫ້ລາວອອກມາ. ບໍ່ຢາກເປີດໆອອກໆ. ເພາະວ່າປ້າລຸງຫຼາຍຄົນກະເປັນຫ່ວງຫັ້ນແຫຼະພີ່ນ້ອງເອີຍ ໂດຍ ເນາະ. ເພິ່ນວ່າເທື່ອເກີດເຫດບໍ່ຄາດຄິດແນວອື່ນເນາະ ເພື່ອເຮົາຊິມາມ້າງອັນນີ້ອອກເອົາລາວຫັ້ນນະເນາະ ອັນຕະລາຍວ່າຊັ້ນພີ່ນ້ອງເອີຍ. ໂດຍ ຖ້າເປັນໄປໄດ້ກະຢາກແນະນຳໃຫ້ເຮັດປະຕູເນາະ. ໂດຍ ປະຕູແລ້ວກໍເອົາໂສ້ຄ້ອງໄວ້ ມັນສະບາຍກວ່າ ເວລາເທື່ອເກີດເຫດໄຟໄໝ້ເນາະ ໄຟໄໝ້ເຮືອນໄຟໄໝ້ຫຍັງຊີ້ ລາວກໍເພື່ອເຮົາຊິມາມ້າງເອົາລາວຫັ້ນນະ. ໂດຍ ເນາະ ອັນຕະລາຍ. ດຽວນ້ອງຊິຖາມປູ່ນ້ອງ. ຖາມເພິ່ນອີກເດີນ້ອງເດີ. ໂດຍ ເພາະວ່າເຮົາຂັງໄວ້ຊີ້ກໍຄ້າຍໆຂັງແບບຂັງຕາຍເລີຍພີ່ນ້ອງເອີຍເນາະ ຂັງແບບເພື່ອບໍ່ມີທາງອອກເລີຍຫັ້ນນະ. ໂດຍ ກໍເລີຍວ່າຢ້ານວ່າມັນມີເຫດຈຳເປັນດ່ວນເນາະ ເຮົາກໍຕ້ອງ ເວລາເຮົາຢາກເອົາອອກ ເຮົາເພື່ອຊິມາມ້າງນີ້ ວ່າໂຕ ເຫິງເຕີບເດ້ນີ້ພີ່ນ້ອງເອີຍ. ເຫິງເຕີບ. ເພື່ອຊິມາງັດມາຫຍັງອອກຫັ້ນນະ. ອັນນັ້ນຍັງວ່າເຮົາມາເອົາກະແຈໄຂປັບ ແລ້ວກໍອອກໂລດເນາະ. ຄັນປະຕູບ່ອນນີ້ປະຕູ. ໂອ້ຍ ພີ່ນ້ອງເອີຍ ເຂົາເຮັດມື້ນັ້ນ 10 ຄົນເພິ່ນເຮັດເຮືອນນີ້. ເອື້ອຍນ້ອງມາເຮັດ ເຮັດມື້ດຽວບໍ່ແລ້ວ? ໂດຍ. ພີ່ນ້ອງເອີຍ ກະອັນນີ້ຄືເຫດການຈິງເດີພີ່ນ້ອງເດີເນາະ ຄືເຫດການຈິງທີ່ເກີດຂຶ້ນກັບຄອບຄົວຂອງນ້ອງເພັດ ພີ່ນ້ອງເອີຍເນາະ ຢູ່ບ້ານອາດອນເນາະ ເມືອງເຊໂປນ ແຂວງສະຫວັນນະເຂດເຮົານີ້ແຫຼະເນາະ. ຫຼາຍຄົນເນາະ ເບິ່ງຄລິບໄປແລ້ວ ເພິ່ນກໍບໍ່ຢາກເຊື່ອວ່າຊັ້ນເນາະ. ໂອ້ຍ ແມ່ນບໍ່ວ່າຊັ້ນພີ່ນ້ອງເອີຍ. ຄົນທັງຄົນຊິໄປຢູ່ຄອກ ຄືຄອກແວ້ຄອກໄກ່ແບບຊີ້ ແມ່ນບໍ່ ຂັງແບບນີ້ວ່າຊັ້ນນະເນາະ. ອັນນີ້ຄືຄວາມຈິງນະ ບໍ່ແມ່ນການສະແດງເດີພີ່ນ້ອງເດີເນາະ. ພວກເພິ່ນກໍບໍ່ມີເນາະນ້ອງເນາະ. ໂດຍ ຈັກຊິເຮັດແນວໃດ. ບໍ່ຕິດອກ ອ້າຍເອື້ອຍບໍ່ເຊື່ອ. ຂະໜາດນ້ອງກໍຍັງບໍ່ຄິດວ່າມັນຊິເປັນແບບນີ້ ເນາະ ວ່າຊິແມ່ນຄວາມຈິງເນາະ. ໂດຍ ແຕ່ວ່າຄວາມຈິງເດີພີ່ນ້ອງເອີຍເນາະ. ຄວາມຈິງ. ບໍ່ໄດ້ ນ້ອງກໍບໍ່ຢາກເຮັດຄອບລາວ ແຕ່ລາວອອກທາງຕະຫຼອດ. ຕ້ອງຈຳເປັນຕ້ອງໄດ້ເຮັດເນາະ. ໂດຍ ພີ່ນ້ອງເອີຍ ອ່ະເນາະ ມື້ນີ້ກໍມີຜູ້ໃດແດ່ມາຫານ້ອງມື້ນີ້? ມີບ່າວໄລ ບ່າວຕູນ ແລ້ວກໍບ່າວຫຍັງເສື້ອສີຂາວນະນ້ອງ. ບ່າວໄລ ບ່າວຕູນ ບ່າວບຸນ. ໂດຍ. ບ່າວບຸນ. ບ່າວບຸນ ບ້ານປ່າ ພີ່ນ້ອງເອີຍ ຖືວ່າທີມງານອ້າຍກະຖືວ່າເຂົ້າມາຊ່ວຍຄົນລະແຮງເນາະ. ໂດຍ ກໍມາໃຫ້ກຳລັງໃຈເຈົ້າເດີ. ຂອບໃຈຫຼາຍໆ. ມາໃຫ້ກຳລັງໃຈພີ່ນ້ອງ ບໍ່ໄຫ້ ບໍ່ໄຫ້ເນາະ. ມື້ວານນີ້ເຫັນນ້ອງເພິ່ນໄຫ້ ກະປ້າລຸງຫຼາຍຄົນກະໄຫ້ນຳວ່າຊັ້ນ ພີ່ນ້ອງເອີຍເນາະ ສົງສານ. ສັກມື້ສັກວັນເນາະ ເຈົ້າກະຕ້ອງຜ່ານພົ້ນຈຸດໆນີ້ໃຫ້ໄດ້ ພີ່ນ້ອງເອີຍເນາະ. ເຊື່ອວ່າສັກມື້ເຈົ້າຕ້ອງຊີວິດດີຂຶ້ນແນ່ນອນເນາະ. ເອົາ ມື້ນີ້ອ້າຍມາຫານ້ອງມື້ນີ້ ພີ່ນ້ອງເອີຍເນາະ ບ່າວຈັນມີພໍ່ໃຈດີທ່ານໜຶ່ງ ເພິ່ນຢູ່ຄົນໄທ ເພິ່ນເປັນຄົນໄທເນາະ ເພິ່ນຢູ່ຝັ່ງໄທ ເພິ່ນຝາກເງິນມາໃຫ້ບ່າວຈັນຊື້ຂອງກິນວ່າຊັ້ນເນາະ. ຫວັງວ່າຊ່ອຍຊຸມເຈົ້າໄດ້ຫຼາຍມື້ຢູ່ເນາະ ໂດຍ ພີ່ນ້ອງເນາະ ເປັນອາຫານການກິນ. ໄປເອົານຳກັນພີ່ນ້ອງ ຢູ່ພຸ້ນແຫຼະ ຢູ່ລົດເນາະ. ເພິ່ນເປັນຫ່ວງວ່າຊັ້ນນ້ອງເນາະ. ໂອ້ຍ ຂັງໄວ້ຄືອັນນີ້ນີ້ວ່າຊັ້ນພີ່ນ້ອງ ເພິ່ນກໍເລີຍຢາກຊ່ອຍອາຫານການກິນລາວເນາະ. ນີ້ແຫຼະນ້ອງເນາະ ແມ່ນເບິດເລີຍເດີ. ໂດຍ. ເປັນໄຂ່ ແລ້ວກະປ໋ອງປາເນາະ ເຄື່ອງດື່ມ ອັນນີ້ເປັນ ເຂົ້າຈີ່ ເຂົ້າຈີ່ປາເຕເນາະ ແລ້ວກະອັນນີ້ໄຂ່ ເອົາ ອຸ້ມໄດ້ບໍ່? ມາ ອັນນີ້ອ້າຍເອົາຊ່ອຍ. ໂດຍ. ໂອເຄ ໄປ ອຶບ ໂອ້ ພີ່ນ້ອງເອີຍເນາະ ເຮືອນລາວກໍຢູ່ໂນ້ນໆເດ້ພີ່ນ້ອງເອີຍເນາະ ຢູ່ສູງຊ້ຳ. ອຶບ ໂທ້ ເອົາ ວາງນີ້ກ່ອນກໍໄດ້ນະ. ອຶບ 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 ໂອ້ຍ ເອົາເນາະ ໃສ່ເບິ່ງຫັ້ນພີ່ນ້ອງ ໄດ້ຄົບຢູ່ບໍ່ເນາະ. ອັນນີ້ເປັນນ້ຳດື່ມເນາະ. ນ້ຳດື່ມນີ້ ນ້ອງເອົານ້ຳຫຍັງໃຫ້ເພິ່ນກິນແຕ່ເກົ່າ? ນ້ຳສ້າງ. ນ້ຳສ້າງ. ແລ້ວອັນ ຄືບໍ່ເຫັນເນາະ ຕຸກນ້ຳ ເອົາພຸ້ນບໍ່? ໂດຍ. ໂອ້ ຫ້ອຍໄວ້ເທິງພຸ້ນພີ່ນ້ອງ. ອັນນີ້ຊື້ມາໃຫ້ຕຸກນ້ຳຫົວເສືອຢ່າງດີເລີຍເນາະ ເອົາມາໃຫ້ແພັກໜຶ່ງເດີ ໃຫ້ລາວກິນພີ່ນ້ອງເອີຍ. ເດີ. ນີ້ ຄັບ ອັນນີ້ເຄື່ອງດື່ມ ເຄື່ອງດື່ມ ນີ້ນ້ຳແດງ ນ້ຳເປັບຊີ. ອັນນີ້ກະຊື້ມາຕ້ອນເນາະ ເປັນເຂົ້າ ເຂົ້າຈີ່ປາເຕ ແລ້ວກະອັນນີ້ເປັນປ໋ອງປາເນາະ ເອົາໄວ້ສູ່ລາວກິນເດີ. ໂດຍ. ອັນນີ້ກະໄຂ່ແຕະໜຶ່ງພີ່ນ້ອງເອີຍ ເອົາໄວ້ທອດ ຫຼືວ່າເອົາໄວ້ຕົ້ມສູ່ລາວກິນເນາະ. ໂດຍ. ນີ້ມີແກັດໜຶ່ງພີ່ນ້ອງເອີຍເນາະ ມາຊ່ອຍອາຫານການກິນຈັກມື້ສອງມື້ເນາະ. ໂດຍ. ແມ່ມາກະເຮັດສູ່ແມ່ກິນເດີ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈັນກະມາເປັນສະພານບຸນໃຫ້ທາງພໍ່ໃຈບຸນຈາກຝັ່ງໄທພຸ້ນແຫຼະເນາະ. ຢາກຂອບມົກຂອບໃຈເພິ່ນ ຂອບມົກຂອບໃຈຜ່ານກ້ອງເດີເນາະ ອັນພໍ່ໃຈດີຈາກຝັ່ງໄທ. ຂອບໃຈພໍ່ໃຈດີຈາກຝັ່ງໄທເດີ ທີ່ເຮັດບຸນໃຫ້ນ້ອງ ທີ່ຊ່ວຍເຫຼືອນ້ອງ ທີ່ຄິດອີ່ດູອີ່ຕົນນ້ອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃນຊີວິດອ້າຍຢາກໄດ້ຫຍັງຂໍໃຫ້ໄດ້ນັ້ນ. ໂດຍ. ຂໍໃຫ້ບໍ່ໄດ້ທຸກບໍ່ໄດ້ຍາກ ເຮັດຫຍັງກໍຂໍໃຫ້ມີແຕ່ມີ. ໂດຍ. ຂໍໃຫ້ໄດ້ກັບໄດ້ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ມີແຕ່ບຸນກັບບຸນ. ໂດຍ ສາທຸເນາະ. ໂດຍ. ຂອບໃຈເພິ່ນຫຼາຍໆເນາະນ້ອງເນາະ ທີ່ຢິບຍື່ນມາຊ່ອຍອີກແຮງໜຶ່ງ ເພາະເພິ່ນກະເຫັນແລ້ວກະ ໂອ້ຍ ວ່າຊັ້ນພີ່ນ້ອງເອີຍເນາະ. ເພິ່ນເບິ່ງຄລິບປຸບ ແລ້ວເພິ່ນກະສົ່ງເງິນມາໃຫ້ເລີຍເນາະ. ກະເອົາໄວ້ສູ່ເພິ່ນກິນເດີນ້ອງເດີ. ໂດຍ. ເນາະ ຝາກເປັນກຳລັງໃຈໃຫ້ເນາະ. ບໍ່ຄິດຫຍັງຫຼາຍດອກພີ່ນ້ອງເອີຍ. ນ້ອງເພິ່ນໄຫ້ອີກແລ້ວພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ກະຄັນບໍ່ຖືກກັບຕົວເອງກະບໍ່ຮູ້ເລື່ອງນີ້ພີ່ນ້ອງເອີຍເນາະ. ນ້ອງເພິ່ນອາດຈະແບບເມື່ອຍບໍ່ນ້ອງ? ແຕ່ລະມື້ເມື່ອຍບໍ່? ເມື່ອຍ ເມື່ອຍອີ່ຫຼີ. ນ້ອງອາຍຸ 19 ປີເອງ ເຈີບັນຫາມາກມາຍອີ່ຫຼີ. ໜຸ່ມຍັງນ້ອຍກະພົບພໍ້ບັນຫາໜັກເນາະ ເວົ້າງ່າຍໆກໍໄດ້. ໝູ່ຄູ່ສ່ຳນີ້ນີ້ກະມີການມີງານແຫຼະພີ່ນ້ອງເອີຍ ຫຼືວ່າມີວຽກເຮັດງານທຳແຫຼະສ່ຳນີ້ເນາະ ກຳລັງໄວສ້າງນະ. ແຕ່ວ່ານ້ອງເພິ່ນບັດຖືກຄອບຄົວເປັນແບບຊີ້ ກໍເລີຍອອກຈາກງານເນາະ. ໂດຍ. ກໍເລີຍບໍ່ມີວຽກເຮັດ ຕອນນີ້ກໍໄດ້ພີ່ນ້ອງ ຈຳເປັນຕ້ອງໄດ້ມາດູແລອ້າຍ. ອັນນີ້ແຫຼະເຮືອນຊານບ້ານຊ່ອງຂອງນ້ອງເພິ່ນກະເນາະ ຫາເຊົ້າກິນຄ່ຳນະພີ່ນ້ອງເອີຍ. ຜູ້ເປັນແມ່ນີ້ກະບໍ່ຄ່ອຍໄດ້ຢູ່ເຮືອນເນາະ ໄປເຮັດຮົ້ວເຮັດແຄຕະຫຼອດວ່າຊັ້ນຊະພີ່ນ້ອງເອີຍເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງເດີເນາະ ທີ່ເບິ່ງທີ່ຊົມຢູ່ໃນຕອນນີ້ ກະຝາກເປັນກຳລັງໃຈນ້ອງເພັດນະ ນ້ອງເພັດເດີ. ໂດຍ. ເນາະ ທາງອ້າຍເປັນກຳລັງໃຈໃຫ້ເນາະ. ບໍ່ເປັນຫຍັງ ພີ່ນ້ອງ ສູ້ໆ ສູ້ໆເນາະ. ຈັກມື້ເຈົ້າອາດຈະຜ່ານພົ້ນ ຫຼືວ່າພົບພໍ້ຄົນດີໄດ້ຈິງໃຈເນາະ ພີ່ນ້ອງເນາະ ໃນຊີວິດເດີເນາະ. ເຮືອນຊານບ້ານຊ່ອງເພິ່ນກະໄຟມີຢູ່ ໄຟເນາະ. ໂດຍ. ໄຟມີ ແຕ່ວ່າເຮືອນນີ້ໂຄງສ້າງດີເບິດພີ່ນ້ອງເອີຍ ແຕ່ວ່າ ໄຟກະນ້ອງນີ້ແຫຼະໃຊ້ ໄປເຮັດວຽກ ຫາກະປີນີ້ໃຊ້ໄຟ. ເປັນເຮືອນໂຄງສ້າງໃຫຍ່ ແຕ່ວ່າຍັງບໍ່ແໜ້ນໜາເນາະ ຍັງຝາໄມ້ກະຈາດ. ຖ້າວ່າໃສ່ແຜ່ນຝາດີໆນີ້ກະງາມຢູ່ ເຮືອນນ້ອງເພິ່ນໃຫຍ່ເດ້ພີ່ນ້ອງເອີຍເນາະ ທຳມະດາຢູ່. ໄວ້ມີໂອກາດກະໄປຢ້ຽມໄປຢາມເພິ່ນແດ່ເດີພໍ່ເນາະ. ໂດຍ. ຖ້າມີເງິນມີຄຳກະລົງໄປຢ້ຽມເພິ່ນແດ່ ພີ່ນ້ອງເອີຍ ເພາະວ່າບ່າວຈັນນີ້ເຂົ້າໃຈຫົວອົກດີເດ້ພີ່ນ້ອງເອີຍເນາະ. ພວມເພິ່ນຍັງມີລົມຫາຍໃຈນີ້ພີ່ນ້ອງເອີຍເນາະ ໄປໃຫ້ກຳລັງໃຈເພິ່ນນຳເນາະ. ເຮົາບໍ່ໄປຢ້ຽມໄປຫຍັງເພິ່ນນີ້ ເພິ່ນກະຊິຄອງແລ້ວພີ່ນ້ອງເອີຍ ຄອຍມື້ໃດເດ້ລູກເມຍຊິມາຢ້ຽມມາແຫຼະເນາະ ເພາະລາວຢູ່ບ່ອນດຽວ. ໄວ້ມີໂອກາດພຸ້ນແຫຼະ ຈັ່ງລົງໄປຢ້ຽມເພິ່ນນະນ້ອງເດີ. ໂດຍ. ເອົາ ມື້ນີ້ອ້າຍມາມອບສ່ຳນີ້ ດຽວໂອກາດໜ້າຊິມາໃໝ່ອີກເນາະ. ໂດຍ. ມີຫຍັງຄືບໜ້າ ຫຼືວ່າມີຫຍັງພີ່ນ້ອງເພິ່ນຝາກມາໃຫ້ ດຽວທາງບ່າວຊິມາຫາອີກເດີ. ໂດຍ. ເນາະ. ເອົາ ມື້ນີ້ໄປກ່ອນເດີເນາະ. ໂດຍ. ສູ້ໆ ສູ້ໆ ໃຈເຢັນໆເນາະ ພີ່ນ້ອງເນາະ. ໄປປ້າກ່ອນເດີບ່າວ. ເພິ່ນຊື່ຫຍັງເກາະ? ຊື່ແຈງ. ຊື່ແຈງ. ໂດຍ. ບ່າວແຈງ ພີ່ນ້ອງເອີຍເນາະ. ຈັກປີເດ້? 20 ປາຍປີ. ລູກກົກບໍ່? ໂດຍ. ອໍ. ລູກກົກຂອງເຮືອນເລີຍລະ. ພີ່ນ້ອງ ນັ່ງເມາະໆແມະໆຢູ່ໄດ້ ເພິ່ນກໍບໍ່ໄດ້ມີອາການຄຸ້ມຄັ້ງແຕ່ຢ່າງໃດເດ້ພີ່ນ້ອງເອີຍເນາະ. ກະຖືວ່າສະຕິສະຕັນກໍຍັງວ່າເກືອບວ່າບໍ່ແມ່ນວ່ານະ ເອົາ ຂໍໂທດພີ່ນ້ອງເອີຍເນາະ. ໂອ້ຍເນາະ. ເອົາ ຊັ້ນເບິ່ງອ້າຍເດີ ໃຫ້ອ້າຍໄປປະກ່ອນເດີ. ໂດຍ ຂອບໃຈຫຼາຍໆ. ໂດຍ ສະບາຍດີນ້ອງຫຼ້າເນາະ. ສະບາຍດີ. ສູ້ໆ ສູ້ໆ ພີ່ນ້ອງເອີຍ. ເນາະ ພີ່ນ້ອງເນາະ ກະຂອບພະຄຸນທາງພໍ່ໃຈບຸນຫຼາຍໆ ພີ່ນ້ອງເອີຍ ທີ່ມອບໝາຍທາງບ່າວຈັນເນາະ ມາຊ່ວຍເຫຼືອເບື້ອງຕົ້ນ ເປັນມາມ່າປາກະປ໋ອງມື້ນີ້ພີ່ນ້ອງເອີຍ ແລ້ວກະໄຂ່ ນ້ຳດື່ມ ແລ້ວກະເຄື່ອງດື່ມຂອງກິນນີ້ແຫຼະເນາະ ພີ່ນ້ອງເນາະ ໃຫ້ທາງຄອບຄົວຂອງນ້ອງເພັດເນາະ. ນ້ອງເພິ່ນກະຄືຊິແບບ ພີ່ນ້ອງເອີຍເນາະ ຈັກຊິວ່າແນວໃດ ອາລົມຂອງນ້ອງເພິ່ນນະ ສະພາບຈິດໃຈແລ້ວ ເວົ້າງ່າຍໆເນາະ ຈິດໃຈ ສະພາບຈິດໃຈແບບວ່າລຸມເລົ້າເນາະ ມີແຕ່ເລື່ອງລຸມເລົ້າວ່າຊັ້ນຊະ. ພໍ່ກະເປັນແບບຊີ້ ອ້າຍກະເປັນແບບນີ້ເນາະ ເປັນຜູ້ຍິງຄົນດຽວພີ່ນ້ອງເອີຍເນາະ ຜູ້ຍິງຄົນດຽວໃນເຮືອນ ລູກຜູ້ຍິງຜູ້ດຽວເນາະ ກາຍນັ້ນຜູ້ຊາຍເບິດເລີຍສີ່ຄົນເນາະ. ຖືວ່າຖ້າເປັນບ້ານເຮົາກະຖືວ່າເປັນຜູ້ທີ່ຈະເບິ່ງພໍ່ເບິ່ງແມ່ຫັ້ນແຫຼະເນາະ ເປັນຜູ້ຍິງຜູ້ດຽວນີ້. ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ອີ່ຫຼ້າເພິ່ນ ພີ່ນ້ອງເອີຍເນາະ. ອາຍຸ 19 ປີ ພົບພໍ້ກັບເລື່ອງແບບນີ້ເນາະ ຄືເວົ້າຫັ້ນແຫຼະ ນ້ອງເພິ່ນວ່າ ໂອ້ ເນາະ ໜັກເກີນໄປວ່າຊັ້ນ ພີ່ນ້ອງເອີຍ ທີ່ບັນຫາທີ່ເຈີວ່າຊັ້ນເນາະ. ເອົາ ໂອເຄຊະເນາະ ພີ່ນ້ອງເນາະ ສຳລັບຄລິບນີ້ໄປກ່ອນເນາະ. ຜູ້ໃດມີອີ່ຫຍັງມອບໝາຍໃຫ້ນ້ອງເພິ່ນກະຕິດຕໍ່ໄດ້ເດີພີ່ນ້ອງເດີເນາະ ຊ່ອຍກັນພີ່ນ້ອງເອີຍເນາະ ເປັນກຳລັງໃຈໃຫ້ມະນຸດນຳກັນເນາະ ພີ່ນ້ອງເນາະ ບໍ່ແມ່ນສັດສາວາສິ່ງ. ທາງບ່າວເພິ່ນກະຈັກໄປເຈີບັນຫາອີ່ຫຍັງມາແຫຼະພີ່ນ້ອງເອີຍເນາະ ຈັ່ງເປັນແບບຊີ້ຫັ້ນນະເນາະ. ເຮົາໂຟກັສເອົາສະເພາະຕອນນີ້ກໍແລ້ວກັນເນາະ ພີ່ນ້ອງ. ໄປກ່ອນ ຄລິບນີ້ສະບາຍດີເດີເນາະ ໄປ. ປ້າລຸງເບິດສູ່ຄູ່ສູ່ຄົນ ເຈີກັນໃໝ່ພີ່ນ້ອງ ໄປ.